River Star. ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 16 ຕຸລາ 2017 ທີ່ຫ້ອງປະຊຸມສະພາແຫ່ງຊາດຫຼັກ 6 ໂດຍເປັນປະທານຂອງທ່ານນາງ ປານີ ຢາທໍຕູ້ ປະທານສະພາແຫ່ງຊາດ, ເປັນກຽດເຂົ້າຮ່ວມຂອງສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ມີບັນດາການນຳພັກລັດ, ອະດີດການນຳ, ສະມາຊິກສະພາແຫ່ງຊາດຊຸດທີ 8 ເຂົ້າຮ່ວມ. ທ່ານນາງ ປານີ ຢາທໍຕູ້ ກ່າວວ່າ ກອງປະຊຸມໃນຄັ້ງນີ້ໄດ້ສຸມໃສ່ພິຈາລະນາ ແລະ ຕົກລົງບັນຫາສຳຄັນຂອງຊາດ ຄື ກອງປະຊຸມຈະໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2017 ແລະ ແຜນການປີ 2018, ບົດລາຍງານການຈັດຕັ້ງປະຕິບັດແຜນການທ່ອງທ່ຽວໃນຊຸມປີທີ່ຜ່ານມາ ແລະ ທິດທາງແຜນການປີ 2018 ເພື່ອຮອງຮັບປີທ່ອງທ່ຽວລາວ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2017 ແລະ ແຜນການປີ 2018 ຂອງອົງການກວດສອບແຫ່ງລັດ, ບົດລາຍງານຂອງການກວດສອບບົດສະຫຼຸບຂາດຕົວ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ສົກປີ 2015 ຫາ 2016 ແລະ ການແກ້ໄຂຜົນການກວດສອບງົບປະມານ ແລະ ການນຳໃຊ້ຊັບສິນຂອງລັດ ສົກປີ 2013 ຫາ 2014 ແລະ 2014 ຫາ 2015 ຂອງອົງການກວດກາລັດຖະບານ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2017 ແລະ ແຜນການປີ 2018 ຂອງອົງການໄອຍະການປະຊາຊົນສູງສຸດ ແລະ ສານປະຊາຊົນສູງສຸດ, ບົດລາຍງານຂອງກະຊວງຍຸຕິທຳ ກ່ຽວກັບການຈັດຕັ້ງປະຕິບັດຄຳຕັດສິນຂອງສານ, ບົດລາຍງານການຈັດຕັ້ງປະຕິບັດແຜນປະຈຳປີ 2017 ແລະ ທິດທາງແຜນການປີ 2018 ຂອງສະພາແຫ່ງຊາດ. ພ້ອມນີ້, ກອງປະຊຸມຍັງໄດ້ພິຈາລະນາ ແລະ ຮອງຮັບເອົາຮ່າງກົດໝາຍຈຳນວນ 16 ສະບັບ, ໃນນັ້ນກົດໝາຍສ້າງໃໝ່ເກົ້າສະບັບ ຄື ກົດໝາຍວ່າດ້ວຍການປົກປ້ອງຜົນກະທົບຈາກການນຳເຂົ້າສິນຄ້າ, ກົດໝາຍວ່າດ້ວຍອຸຕຸນິຍົມ ແລະ ອຸທົກກະສາດ, ກົດໝາຍວ່າດ້ວຍວຽກງານກາແດງລາວ, ກົດໝາຍວ່າດ້ວຍການຄຸ້ມຄອງໜີ້ສິນຂອງສາທາລະນະ, ກົດໝາຍວ່າດ້ວຍການຖ່າຍທອດເຕັກໂນໂລຊີ, ກົດໝາຍວ່າດ້ວຍລະບົບການຊຳລະ, ກົດໝາຍວ່າດ້ວຍການປ້ອງກັນ ແລະ ຄວບຄຸມພະຍາດຕິດຕໍ່, ກົດໝາຍວ່າດ້ວຍຜູ້ພິພາກສາ ແລະ ກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ. ສຳລັບຮ່າງກົດໝາຍປັບປຸງລວມມີເຈັດສະບັບ ຄື ກົດໝາຍວ່າດ້ວຍການດຳເນີນຄະດີອາຍາ, ກົດໝາຍວ່າດ້ວຍການກວດກາລັດ, ກົດໝາຍວ່າດ້ວຍຜັງເມືອງ, ກົດໝາຍວ່າດ້ວຍສັນຊາດ, ກົດໝາຍວ່າດ້ວຍອົງການກຳມະບານລາວ, ກົດໝາຍວ່າດ້ວຍແຮ່ທາດ ແລະ ກົດໝາຍວ່າດ້ວຍຊັບສິນທາງປັນຍາ, ເຊິ່ງກວມຢູ່ໃນຂົງເຂດເສດຖະກິດມີຫົກສະບັບ, ການເງິນສີ່ສະບັບ, ວັດທະນະທຳສັງຄົມສາມສະບັບ, ຂົງເຂດການປົກຄອງ ແລະ ຍຸຕິທຳສາມສະບັບ.